ໄປໃສນ້ອງຕຽງບາດນີ້? ໄປຕັກນ້ຳ. ໄປໃສເກາະ? ໄປຕັກນ້ຳ. ໄປຕັກນ້ຳ. ນ້ຳກິນບໍ່? ໂດຍ. ໂອເຄ ທ່ານຜູ້ຊົມ EP ນີ້ຈະພານ້ອງໆ ນ້ອງໆເພິ່ນຊິພາເຮົາໄປເບິ່ງບ່ອນເພິ່ນເອົານ້ຳກິນນ້ຳໃຊ້ເດີ. ນີ້ນ້ຳນີ້ຄືນ້ຳກິນຫຼືນ້ຳໃຊ້? ນ້ຳຫຍັງ? ບໍ່ ຈະເອົາມາກິນບໍ່ ຫຼືມາເຮັດຫຍັງ? ມາໃສ່ແກງບໍ່? ມາກິນ. ຮະ? ມາກິນ. ມາກິນເນາະ. ໂອເຄ. ສະບາຍດີພີ່ນ້ອງ ພົບກັບບ່າວຈອຍເຊໂປນເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ພົບພໍ້ກັນ EP ນີ້ ພາທ່ານຜູ້ຊົມໄປເບິ່ງບ່ອນນ້ອງໆເພິ່ນເອົານ້ຳກິນພີ່ນ້ອງເນາະ ນ້ຳດື່ມວ່າຊັ້ນຊະ. ໄປ ເດີນທາງ ຕຽງຕຳເຂົ້າ. ໄປຕັກຄູ່ມື້ບໍ່? ໂດຍ. ຮະ? ໂດຍ. ຕັກຄູ່ມື້. ອໍ ນີ້ພີ່ນ້ອງ ຢູ່ກັບສອງສາວໃນຊົນນະບົດພີ່ນ້ອງ ນ້ອງກລຽນກັບນ້ອງຕຽງ. ນ້ອງກລຽນຊິພາໄປໃສ? ໄປຕັກນ້ຳ. ໄປເອົານ້ຳກິນ ຍັງກະຊິບກັນເນາະ. ນີ້ນ້ຳກິນ ໄກບໍ່ໄປນີ້ ຍ່າງໄກບໍ່? ໄກ. ໄກເນາະ ໄກຫຼືໃກ້? ໄກ. ໄປ ເດີນທາງ ສອງສາວໄວໃສພີ່ນ້ອງ. ເບິ່ງບັນຍາກາດເດີພີ່ນ້ອງເດີ ບັນຍາກາດໝູ່ບ້ານເພິ່ນ. ໂອ້ ຟີວຕົ້ນໝາກພ້າວນີ້ງາມເນາະ. ນ້ອງປ່ຽນໄປຕັກຢູ່ນີ້ຄູ່ມື້ບໍ່? ເອົານ້ຳກິນຕະຫຼອດບໍ່? ໂດຍ. ນ້ຳກິນເນາະ ກໍໄດ້ນ້ຳເຕົ້າ ແຮງຊິດັ້ງເດີມຂະໜາດພີ່ນ້ອງເອີຍ. ຖືວ່າ EP ນີ້ບ່າວຈອຍຈະນຳສະເໜີເສັ້ນທາງໄປເອົານ້ຳກິນເລີຍພີ່ນ້ອງ. ຍາມຝົນນີ້ ເຂົາເຈົ້າໄປເອົາໄວ້ເດ້ພີ່ນ້ອງ ຢ້ານມັນຂຸ່ນເນາະ ໄປເອົາຕະຫຼອດເນາະ. ໂດຍ. ນ້ອງປ່ຽນນີ້ຟັງລາວບໍ່ຢາກເຂົ້າໃຈປານໃດ ໃຫ້ເວົ້າລາວນີ້ເຂົ້າໃຈຢູ່ບໍ່? ເຂົ້າໃຈນ້ອຍໆ. ໂດຍ. ອ້າຍຕ້ອງເວົ້າຊ້າໆແມ່ນບໍ່ ເຈົ້າຈັ່ງເຂົ້າໃຈແມ່ນບໍ່? ໂດຍ. ຄັນອ້າຍເວົ້າໄວນີ້ເຈົ້າບໍ່ເຂົ້າໃຈ. ເສັ້ນທາງຍ່າງອອກໄປເອົານ້ຳເລີຍເນາະ. ໂອ້ ນາງເອກຫຼັກເຮົານີ້ຄືບໍ່ເຫັນເວົ້າ ເວົ້າດຸໆແດ່. ໄປ ຍ່າງຂ້າມນ້ຳຫ້ວຍຮ່ອງແລກກ່ອນ. ເກີບເພິ່ນກໍສູງອີ່ຫຼີ ດຽວຜະລິກ. ແໝ ມີແຕ່ຜູ້ໃສ່ເກີບສູງໆ. ດຽວບ່າວຈອຍຕິດໜີ້ໄປກ່ອນ ດຽວຊິຊື້ເກີບໃຫ້ຜູ້ລະຄູ່ ເບີ 38 ໝົດເນາະ. ໂດຍ. ມື້ອື່ນເດີ ຖ້າບໍ່ລືມ ມື້ອື່ນມາຈະເສຍຫຍ້າ. ໂດຍ. ຄັນເຈີກັນແລ້ວພາກັນໄປຫານ້ອງໃຈເລີຍ. ຈັບດີໆ ຈັບດີໆ ໄປຍ່າງໄປນຳກັນ ໄປເລີຍ ຖືອ້າຍເລີຍ. ວ່າເດີ ສະບາຍດີ FC. ສະບາຍດີ. ສະບາຍດີ FC. ສະບາຍດີ FC. ມື້ນີ້ ມື້ນີ້ນ້ອງຕຽງພາໄປຕັກນ້ຳເດີ ບັດນີ້. ນ້ອງຕຽງພາໄປຕັກນ້ຳເດີມື້ນີ້. ອໍ ໄດ້ເລື່ອງແລ້ວ ໄດ້ເລື່ອງແລ້ວ. ໂອ້ ຍັງບໍ່ຮອດເນາະ ໄກເລີຍພີ່ນ້ອງ. ຍັງ ມາເອົາຢູ່ປ່າພີ້ແຫຼະ ຍອດແມ່ນ້ຳ ບ່ອນທີ່ບໍ່ມີຄົນອາບນ້ຳອາບໃນ ບ່ອນທີ່ມັນສະອາດວ່າຊັ້ນຊະ. ໂອ້ ເຂົ້າໄປຫັ້ນເດ້ເນາະ. ໂອ້ ຕໍ່ທໍ່ມາຕົວນີ້ເລີຍ. ມາແຮງເນາະ. ບ່ອນນີ້ເນາະ ນ້ຳກິນເນາະ. ໄວເນາະ ມັນເຕັມເນາະ. ໄປລ້າງແຂ້ງລ້າງຂາ ພຸ້ນພີ່ນ້ອງ ຕໍ່ມາແຕ່ນີ້ນາ ນີ້ນາ ຄັ້ນເອົາແຕ່ຂານີ້ຊື່. ນັກຮຽນ ເມື່ອນີ້ຕົ້ມບໍ່? ຕົ້ມບໍ່ ກິນເລີຍ? ກິນເລີຍເນາະ. ນ້ອງຕຽງ ເມື່ອນີ້ຕົ້ມເລີຍບໍ່? ຕົ້ມບໍ່ ຫຼືກິນເລີຍ? ໂດຍ. ກິນເລີຍບໍ່? ເຕັມແລ້ວພີ່ນ້ອງ. ໄດ້ນ້ຳກິນກະຫາບເມືອແລ້ວບາດນີ້ພີ່ນ້ອງ. ໄດ້ນ້ຳກິນກໍຫາບເມືອແລ້ວພີ່ນ້ອງ. ສຽງເກີບຮ້ອງແອກໆ ວ່າແມ່ນຂຽດນ້ອຍຊະດອກ. ປະມານ 500 ແມັດພີ່ນ້ອງເອີຍ ເຮືອນ. ໜັກບໍ່? ໜັກບໍ່ ທຳມະດາ? ໜັກບໍ່ນ້ອງປ່ຽນ? ໜັກ. ໜັກເນາະ ເອົາຍ່າງຊະ. ໄປ ຍ່າງເລີຍ ຍ່າງເລີຍ ບໍ່ຕ້ອງສົນນຳອ້າຍ. ຊົມບັນຍາກາດວິຖີຊີວິດຊາວລາວພີ່ນ້ອງ. ບໍ່ໜັກ ບໍ່ຄ່ອຍຍ່າງ ຍ່າງໄວໆ ຍ່າງໄວໂລດ. ໄປ ອ້າຍຈ້ອຍຍ່າງກ່ອນ. ພຸ້ນພີ່ນ້ອງ ພຸ້ນທາງເຂົ້າໝູ່ບ້ານເພິ່ນ ໄກຫັ້ນແຫຼະ ປະມານ 500 ແມັດ. ນ້ຳກິນ ນ້ຳຫ້ວຍ ນ້ຳຮ່ອງ. ບ້ານນີ້ບໍ່ມີນ້ຳບາດານກິນ ແບບນ້ຳບາດານໃຊ້ເລີຍນະ. ມີແຕ່ເອົານ້ຳຫ້ວຍ ອາບນ້ຳຫ້ວຍ ກິນນ້ຳຫ້ວຍ. ເກີບແຕ່ລະຄົນຮ້ອງແກກແກກເນາະ ຄືຂຽດນ້ອຍນີ້ ບໍ່ປາກບໍ່ອໍ. ໜັກເຕີບແລ້ວພີ່ນ້ອງ ເບິ່ງຈາກບ່າລາວກໍຮູ້ແລ້ວ. ເພື່ອຊິຮອດເຮືອນເນາະ. ເອົາ ຍ່າງ ຍ່າງ ທ່ຽວຍ່າງ. ຢ້ານເພິ່ນໜັກ ຜູ້ໃດໄປແຮງກະເຕັກ ຄ່ອຍຍ່າງ ພີ່ນ້ອງເອີຍ. ເອົາ ດຽວຊິຕັດພາບໄປຮອດເຮືອນບາດດຽວເລີຍ. ເຂົາເຈົ້າຄ່ອຍຍ່າງພີ່ນ້ອງ. ຍ່າງບໍ່ຢາກທັນເພິ່ນພີ່ນ້ອງ. ກິ່ນອາຍຄວາມເປັນຊົນນະບົດ ຄັກປານຫຍັງພີ່ນ້ອງ. ບາຍບາຍ ບາດນີ້ ນ້ອງປ່ຽນລົງມາພີ້ເດີ ຈັ່ງໃດເດີ. ບາຍບາຍ FC ແດ່. ຈັ່ງໃດລົງມາພີ້ເດີ ລົງມາເຮືອນນ້ອງປ່ຽນເດີ ເຮືອນນ້ອງຕຽງເດີ. ໂອເຄ. ໂວ້ ທາງນີ້ກຳລັງຊິໄປຕັກນ້ຳບໍ່? ໂອ້ ປະຕູ ຮະ? ຕອນນັ່ງຢູ່ນີ້ໄປຕັກນ້ຳ. ເອົ້າ ສາວຜູ້ໄທເພິ່ນຕາມຫຼັງເຂົາບໍ່ໄຫວ. ເອົານ້ຳມາຮອດເຮືອນເບິດແລ້ວ. ເບິດແລ້ວບໍ່ວຽກບັດນີ້? ໂດຍ. ເບິດແລ້ວເນາະ. ບໍ່ໄດ້ເຮັດຫຍັງອີກບັດນີ້. ລ້າງຖ້ວຍແລ້ວ? ລ້າງ. ລ້າງແລ້ວຖ້ວຍ ຖ້ວຍບ່ວງລ້າງແລ້ວ. ໄປລ້າງຖ້ວຍຢູ່ໃສ? ລ້າງຖ້ວຍ ເອົາໄປລ້າງຢູ່ໃສ? ນ້ຳຫ້ວຍເນາະ. ພຸ້ນ ລົງມາແຕ່ພຸ້ນນ້ຳຫ້ວຍ. ອໍ ໄປອາບນ້ຳກໍຢູ່ນ້ຳຫ້ວຍຫັ້ນ. ອໍ ໄປກິນແລ້ວກິນຢູ່ເທິງພຸ້ນເນາະ ເອົານ້ຳກິນ. ນ້ຳບາດານບໍ່ມີບໍ່ບ້ານເຈົ້າ? ບໍ່ມີ. ບໍ່ມີນ້ຳບາດານ. ໂອ້ ເນາະ ພໍມາ ພໍມີນ້ຳບາດານລະ. ໝູ່ບ້ານນີ້ບໍ່ມີນ້ຳບາດານເລີຍພີ່ນ້ອງ. ນ້ຳບາດານເກົ່າຕາຍໝົດແລ້ວ ພັງໝົດແລ້ວພີ່ນ້ອງ. ມີແຕ່ນ້ຳບາດານ ມີແຕ່ນ້ຳຫ້ວຍພີ່ນ້ອງ. ໂອ້ ເນາະ ລຳບາກເນາະ. ຊິມີຜູ້ໃຫຍ່ໃຈບຸນຢູ່ບໍ່ເນາະພີ່ນ້ອງ ມາສັກນ້ຳບາດານໃຫ້ໝູ່ບ້ານນີ້. ລົງນ້ຳລິນໃຫຍ່ໆ ນ້ຳບາດານໃຫຍ່ໆເລີຍເນາະ. ຄືຊິບໍ່ ກະຄັນມາບໍ່ດຽວນີ້ກໍ ໂອ້ ໜັກເຕີບເລີຍພີ່ນ້ອງ. ລະດັບ 4-5 ໝື່ນພຸ້ນແຫຼະຈັ່ງມາໄດ້ ເຂົາຈັ່ງມາເຈາະໄດ້. ຄືບ້ານໜອງໃຈເຫັນບໍ່? ອັນນັ້ນຄືເໝົາ ພີ່ນ້ອງ ບໍ່ແມ່ນລາຄາທຳມະດາ ເປັນລາຄາເໝົາພິເສດ ມັນກໍເລີຍແພງ. ໂອ້ ຄັນໄດ້ນ້ຳບາດານໃຫ້ເຂົາເຈົ້ານີ້ແຕ່ລະດີ. ໂຄງການກໍຍັງບໍ່ລົງມາ ພີ່ນ້ອງ ເຂົາເຄີຍເຈາະໃຫ້ແລ້ວເດ້. ນ້ອງຈົມມາແຕ່ໃສເດ້ ນ້ອງຈົມ. ເມື່ອຍບໍ່ ໄປຕັກນ້ຳເມື່ອຍບໍ່? ເມື່ອຍ. ເມື່ອຍບໍ່? ນ້ອງປ່ຽນໄດ້ເມື່ອຍບໍ່? ເມື່ອຍ. ຮະ? ເມື່ອຍ. ເມື່ອຍເນາະ. ໂດຍ. ໂຕເຮົາບໍ່ຍິ້ມ ເວົ້າຄືນ້ອງນີ້ ນ້ອງຕຽງນີ້ຍິ້ມແລ້ວ ບໍ່ຕ້ອງໄປອົມແບບເພິ່ນຍັງຢາກຢ້ານໆ. ຍິ້ມໂລດ ເວົ້ານຳອ້າຍ ຍິ້ມຫົວໆ ແບບຄືເຮົາເວົ້ານຳໝູ່ນຳຄູ່ນີ້ນະ ນຳອ້າຍນຳນ້ອງ ເວົ້າໄປນຳແຫຼະ ກະຈັງໄປນຳ ຜູ້ສາວເຈົ້າເວົ້ານະເດີ. ໂດຍ. FC ເພິ່ນຈັ່ງມັກ. ໂອ້ ບໍ່ໄດ້ຖ່າຍດ່ຽວລາວໄດ໋ເນາະ. ອ້າຍຂໍຖ່າຍຮູບດ່ຽວກ່ອນນະ. ບໍ່ໄດ້ຖ່າຍດ່ຽວລາວໄວ້ນີ້ເນາະ. ເອົາ ມຸມນີ້ສວຍເລີຍ ມຸມນີ້. ຍິ້ມເດີຫຼ້າເດີ ອ້າຍຖ່າຍດ່ຽວເດີ. ນີ້ແນມກ້ອງອ້າຍໄປເດີ ແນມອ້າຍກໍໄດ້ ນີ້ແນມອ້າຍນະ. ນັ້ນລະບໍ່ ເອົາຜົມ ໜຶ່ງ ສອງ ສາມ ແຊັບ ອີກບາດໜຶ່ງ. ຍັງຕາແຂງຢູ່. ນີ້ແນມອ້າຍຈ້ອຍພີ້ ແນມອ້າຍຈ້ອຍພີ້. ຈະ ໂອເຄ ດຽວດູຜົນງານກ່ອນ. ໂອເຄ. ຍັງຕານັ້ນຢູ່ ຍັງບໍ່ເປັນທຳມະຊາດວ່າຊັ້ນຊະ. ຕ້ອງເອົາທີ່ເຜີເນາະ. ເຂົາເຈົ້າເລີ່ມໄປຕັກນ້ຳແລ້ວເດ້ ຫັນໜ້າເຂົ້າຫາກັນແລ້ວບໍ? ໂຕເດ້ຕ້ອງເປັນໂຕຫຼັກເດ້ ຕ້ອງຊ່ອຍໝູ່ເດີ ຕ້ອງກະຕຸ້ນໃຫ້ ດຽວຈັກໜ້ອຍຊິສອນໃຫ້ຈົບຄລິບອີກຈັກໜ້ອຍນະ. ດຽວເປັນອິນຟູເດີ ປັ່ນດຸໆ FC ຫຼາຍໆ. ສວຍເນາະ ຍິ້ມເກັ່ງໆ ເວົ້າເປັນໆ. ນີ້ບໍ່ໄດ້ແຕ່ງໜ້າເລີຍເດີພີ່ນ້ອງ ໜ້າສົດໆເລີຍ ຟີລແບບທຳມະດາ ທຳແບບບ້ານໆເລີຍນະພີ່ນ້ອງ. ແຕ່ວ່າໜ້າຕາເຂົາເຈົ້າດີຢູ່ແລ້ວ ດູດີແລ້ວ ກໍຜິວພັນກໍປະມານໜຶ່ງພີ່ນ້ອງເນາະ ດີປະມານໜຶ່ງ. ນີ້ບໍ່ໄດ້ຢູ່ໃນຫ້ອງແອບໍ່ ຫຼືວ່າຫຍັງ ນີ້ເພິ່ນຕາກແດດເຮັດໄຮ່ເສຍຫຍ້າເດ້ພີ່ນ້ອງເອີຍເນາະ ກໍຍັງງາມສ່ຳນີ້. ເລີ່ມແລ້ວ ເລີ່ມໄປຕັກນ້ຳແລ້ວ ຄ່ຳແລ້ວ. ໄປໃສຊຸມເຈົ້ານະ? ຈຸແລະ ຕັກນ້ຳ ໄປຕັກນ້ຳ. ໂດຍ. ບໍ່ໄດ້ຫຍອກນ້ອງໆເຂົາ. ຈັກໂມງໄປອາບນ້ຳຊຸມເຈົ້າ ຍາມແລງ? ຮະ? 6 ໂມງ. ມືດແລ້ວເນາະ ຄ່ຳໆກ່ອນຈະໄປອາບ ກິນເຂົ້າແລ້ວກໍນອນແລ້ວເນາະ ບໍ່ມີໂທລະສັບຫຼິ້ນ ບໍ່ມີ ໂດຍ ອັນນັ້ນອີກ. ໄປເບິ່ງໂທລະທັດບໍ່? ໄດ້ເບິ່ງບໍ່ໂທລະທັດ? ເຫັນຍາຍເພິ່ນວ່າຢາກໄດ້ອັນທີວີ ເພິ່ນວ່າ ຍາຍເພິ່ນ ຍາຍນ້ອງຕຽງຢາກໄດ້ທີວີ ເພິ່ນວ່າ ບ່າວຈ່ອຍເອີຍ ວ່າຫາທີວີມາໃຫ້ແດ່. ໂອ້ຍ ຊິຫາງົບໄປໃສເນາະ ບ່າວຈ່ອຍເຈົ້າວ່າ. ຍາຍເຈົ້າຢາກໄດ້ທີວີບໍ່? ໂດຍ. ໂອ້ ອັນນີ້ມັນຍັງໃຊ້ໄດ້ບໍ່ໂຕນີ້ນະ ຈານດາວທຽມນີ້ນະ? ເກົ່າແລ້ວເນາະ ມັນຕາຍແລ້ວເນາະ. ໂດຍ. ກໍໄດ້ຊື້ໝົດຊຸດພຸ້ນແຫຼະ ທັງທີວີ ທັງຈານດາວທຽມ. ເຂົາເຈົ້າຍັງເບິ່ງທີວີໄດ໋ພີ່ນ້ອງເອີຍ ຄ່ຳມາແລ້ວມາເບິ່ງເຮືອນຜູ້ນັ້ນເຮືອນຜູ້ນີ້ໄດ໋ ຍັງນິຍົມໃຊ້ຢູ່ພີ່ນ້ອງ. FC ມີບໍ່ເນາະ FC ໃຈບຸນມາຊື້ທີວີໃຫ້ຍາຍນ້ອງຕຽງເພິ່ນນີ້ເນາະ ເພາະນ້ອງຕຽງເພິ່ນໄດ້ເບິ່ງໂທລະທັດ ເບິ່ງທີວີ ລາຍການໂທລະທັດພີ່ນ້ອງ ລະຄອນ. ເບິ່ງຊ່ອງໃດມັກເບິ່ງ? ຊ່ອງ 7. ຮະ? ຊ່ອງ 7. ຊ່ອງ 7. ອໍ ນ້ອງປ່ຽນເດ້ ເບິ່ງຢູ່ບໍ່? ເບິ່ງຢູ່ບໍ່? ມີບໍ່ຢູ່ເຮືອນ? ບໍ່ມີ. ເລີຍບໍ່ໄດ້ເບິ່ງເນາະ. ໄປເບິ່ງເຮືອນໝູ່ເອົາບໍ່? ບໍ່. ບໍ່ເບິ່ງເລີຍ ນອນເລີຍ. ໂດຍ. ເອົາລະ ສ່ຳນີ້ລະພີ່ນ້ອງເອີຍ EP ໜ້າມາເຈີກັນໃໝ່. ມື້ອື່ນຄັນບໍ່ໄດ້ໄປໃສມາ ອ້າຍມາແວ່ລະ ຊິພາໄປເຮືອນນ້ອງໃຈເດີ. ໂດຍ. ຄັນບໍ່ໄດ້ໄປທາງໃດ. ໂດຍ. 11 ໂມງບໍ່ ຊຸມເຈົ້າມາແຕ່ເສຍຫຍ້າ? ໂອເຄ ຄັນມາແລ້ວ ຄັນເຫັນແລ້ວຊິຊວນໄປນຳເລີຍ. ໂດຍ. ຄັນບໍ່ເຫັນແລ້ວສະແດງວ່ານັ້ນເລີຍ. ເອົາລະ ຄລິບວິດີໂອນີ້ຂໍຈົບໄວ້ສ່ຳນີ້ກ່ອນພີ່ນ້ອງເອີຍ. ບາຍບາຍ ບາຍບາຍ FC ນະ. ສະບາຍດີ. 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 ບາຍບາຍ. ບາຍບາຍເບິດສອງພ້ອມກັນເລີຍ ພ້ອມກັນ.